ກອງປະຊຸມຄົບຄະນະບໍລິຫານງານພັກກະຊວງປ້ອງກັນປະເທດຄັ້ງທີ 8 ສະໄໝທີ 5 ໄດ້ຈັດຂຶ້ນໃນວັນທີ 27 ມີນາ 2025 ໂດຍການເປັນປະທານຂອງສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງປ້ອງກັນປະເທດ, ມີຄະນະປະຈຳພັກ, ກຳມະການຄະນະພັກກະຊວງປ້ອງກັນປະເທດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພົນໂທ ຄຳລຽງ ອຸທະໄກສອນ ໄດ້ກ່າວເປີດກອງປະຊຸມ, ເຊິ່ງກອງປະຊຸມຄົບຄະນະບໍລິຫານງານພັກກະຊວງປ້ອງກັນປະເທດຄັ້ງທີ 8 ສະໄໝທີ 5 ຈະໄດ້ຕີລາຄາຜົນສຳເລັດການນຳພາຂອງຄະນະບໍລິຫານງານພັກກະຊວງປ້ອງກັນປະເທດ ປະຈຳໄຕມາດ 1 ແລະ ວາງທິດທາງແຜນການປະຈຳໄຕມາດ 2 ປະຈຳປີ 2025. ໃນນັ້ນຈະໄດ້ພ້ອມກັນສຸມໃສ່ຄົ້ນຄວ້າປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການ ເພື່ອເຮັດໃຫ້ກອງປະຊຸມຄັ້ງນີ້ໄດ້ຮັບໝາກຜົນສູງ. ສະຫາຍພົນໂທ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ຂຶ້ນຜ່ານບົດສະຫຼຸບປະຈຳໄຕມາດ 1 ແລະ ວາງທິດທາງແຜນການປະຈຳໄຕມາດ 2 ປະຈຳປີ 2025. ຄະນະພັກກະຊວງປ້ອງກັນປະເທດໄດ້ເປັນໃຈກາງໃນການຊີ້ນຳນຳພາທົ່ວກອງທັບ, ຈັດຕັ້ງຜັນຂະຫຍາຍເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງຄະນະພັກກະຊວງວາງອອກ, ສຸມໃສ່ຊີ້ນຳການຫັນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ສຸມໃສ່ຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານຢ່າງແຂງແຮງ, ໂດຍການຫັນເອົາກຳລັງຫຼວງ, ກຳລັງທ້ອງຖິ່ນ ສົມທົບກັບອົງການປົກຄອງແຂວງ, ເມືອງ, ບ້ານ ຕາມສີ່ເນື້ອໃນ, ສີ່ຄາດໝາຍ, ຕິດພັນກັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໄດ້ຮັບການພັດທະນາເປັນກ້າວໆ ເປັນຕົ້ນ ສາມກຸ່ມບ້ານຂອງແຂວງໄຊສົມບູນ, ຈຸດສຸມລາວຮຸ່ງ, ພຽງສາ, ເຂດມອງນ້ຳ, ເມືອງຊຽງຄໍ້, ແຂວງຫົວພັນ ແລະ ຈຸດສຸມຈຽງຕູບ, ເມືອງເຊໂປນ, ແຂວງສະຫວັນນະເຂດ ແລະ ລົງຊຸກຍູ້ວຽກງານກໍ່ສ້າງຮາກຖານຢູ່ກອງປະຕິບັດງານ 219 ໄດ້ຊີ້ນຳກຳລັງຫຼວງ, ກຳລັງທ້ອງຖິ່ນ ຕິດຕາມກວດກາເຄື່ອນໄຫວຂອງກຸ່ມຄົນບໍ່ດີ, ຈັດຕັ້ງກຳລັງອອກເຄື່ອນໄຫວຊອກຄົ້ນໜີບຮັດພວກຄົນບໍ່ດີທີ່ຍັງເລື່ອນລອຍຢູ່ປ່າ, ສະກັດກັ້ນການຂ້າມລອຍ ແລະ ການເຂົ້າອອກຊາຍແດນແບບຜິດກົດໝາຍ, ຊີ້ນຳກຳລັງປ້ອງກັນເວນຍາມ ໂດຍສົມທົບກັບອົງການກ່ຽວຂ້ອງ, ຈັດຕັ້ງກຳລັງປ້ອງກັນການນຳພັກລັດ, ແຂກພາຍໃນຕ່າງປະເທດ, ສຳນັກງານອົງການ, ຄ້າຍ, ສາງ, ສະໜາມບິນ, ເສັ້ນທາງ, ເສັ້ນທາງລົດໄຟລາວ-ຈີນ ແລະ ບັນດາໂຄງການກໍ່ສ້າງຂອງລັດຖະບານ. ໃນນີ້ໄດ້ຈັດວາງກຳລັງປ້ອງກັນຫັນພາວະກຽມພ້ອມສູ້ຮົບ ໃນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 76 ປີ, ຊີ້ນຳວຽກງານການເຄື່ອນໄຫວເຮັດໃຫ້ສະພາບມີຄວາມສະຫງົບຢູ່ເມືອງຂອບ ແຂວງໄຊຍະບູລີ, ຫ້າແຂວງເຂດໃຈກາງ ແລະ ສີ່ແຂວງພາກໃຕ້, ກະກຽມແຜນການລົງກວດກາກຳລັງທະຫານຊາຍແດນບໍລິເວນຊາຍແດນທິດຕາເວັນຕົກແຂວງບໍ່ແກ້ວ, ຫຼວງນ້ຳທາ ແລະ ໄຊຍະບູລີ. ຮ່າງແຜນການລົງເກັບກຳຂໍ້ມູນສ້າງຕັ້ງຈຸດສຸມຢູ່ເມືອງທົ່ງມີໄຊ ແລະ ເມືອງບໍ່ແຕນ ແຂວງໄຊຍະບູລີ. ປັບປຸງຄວາມຕັດສິນໃຈຍຸດທະສາດປ້ອງກັນສາທາລະນະລັດປະຊາທິປະໄຕປະຊາຊົນລາວ, ຕັດສິນຍຸດທະສາດສີ່ເຂດສະໜາມຮົບພາກເໜືອ, ເຂດໃຈກາງ, ພາກກາງ ແລະ ພາກໃຕ້. ຕິດຕາມບັນດາໂຄງການກໍ່ສ້າງເຂດແນວຫຼັງຍຸດທະສາດ, ໂຄງການພັດທະນາກຸ່ມບ້ານຄັງວຽງ ແລະ ໂຄງການຮ່ວມມືພັດທະນາກຸ່ມບ້ານບໍລິເວນຊາຍແດນລາວ-ຫວຽດນາມ. ຕິດຕາມການກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳລາວ-ຣັດເຊຍປະຈຳປີ 2024 ຫາ 2025 ຢູ່ເມືອງວຽງໄຊ ແຂວງຫົວພັນ. ຈັດຕັ້ງກອງປະຊຸມສະຫຼຸບຖອດຖອນບົດຮຽນການຝຶກຊ້ອມກອບກູ້ໄພພິບັດປະຈຳປີ 2024 ແລະ ຝຶກຊ້ອມໄພພິບັດຮ່ວມສາມກອງທັບ ກຳປູເຈຍ, ລາວ, ຫວຽດນາມ ທີ່ກຳປູເຈຍ. ສຳເລັດການອົບຮົມຫັດແອບເປົ້າໝາຍບ້ານປ້ອມໝັ້ນ, ກຸ່ມບ້ານສູ້ຮົບຕິດລຽນ ຢູ່ກຸ່ມ 13 ບ້ານສຸລິຍະ ເມືອງຈຳພອນ ແຂວງສະຫວັນນະເຂດ. ຈັດຕັ້ງເປີດຊຸດອົບຮົມຫັດແອບເປົ້າໝາຍຢູ່ແຂວງສະຫວັນນະເຂດ ແລະ ຄົ້ນຄວ້າປັບປຸງນິຕິກຳກ່ຽວກັບວຽກງານອົບຮົມ ແລະ ວຽກງານກໍ່ສ້າງທ່າສະໜາມ. ຕິດຕາມການກໍ່ສ້າງຕິດຕັ້ງຊຸດອຸປະກອນເຕັກນິກການຮັບສົ່ງສັນຍານດາວທຽມ, ສະຖານີທາງດາວທຽມລະບົບ ທັງໝົດ 25 ຈຸດ ໃນຂອບເຂດທົ່ວປະເທດ. ໄດ້ຕ້ອນຮັບຄະນະຜູ້ແທນກົມແຜນທີ່ສາທາລະນະລັດປະຊາຊົນຈີນ ທີ່ເດີນທາງມາມອບຮັບ ແລະ ເປີດນຳໃຊ້ສະຖານີວັດແທກຕໍ່ເນື່ອງພື້ນຖານໃນໂຄງການ 78016. ໂອກາດນີ້ ສະຫາຍພົນໂທ ຄຳລຽງ ອຸທະໄກສອນ ກໍໄດ້ຍ້ອງຍໍຊົມເຊີຍຜົນງານໃນການຊີ້ນຳນຳພາຂອງຄະນະບໍລິຫານງານພັກກະຊວງປ້ອງກັນປະເທດໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ສືບຕໍ່ເພີ່ມທະວີຊີ້ນຳການສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານນັກຮົບເຊື່ອມຊຶມກຳແໜ້ນ, ຜັນຂະຫຍາຍ ແລະ ບັນດາມະຕິຂອງສູນກາງພັກ, ມະຕິວ່າດ້ວຍສີ່ໜ້າທີ່ໃຫຍ່, 26 ແຜນງານ ແລະ ຫ້າບຸກທະລຸ. ເພີ່ມທະວີຄວາມເປັນເອກະພາບພາຍໃນຄະນະພັກຄະນະບັນຊາແຕ່ລະຂັ້ນ, ທັງປະຕິບັດລະບອບກວດກາ, ຕິດຕາມ, ຊຸກຍູ້, ອຳນວຍຄວາມສະດວກ ແລະ ສະຫຼຸບຖອດຖອນບົດຮຽນບັນດາວຽກງານໃນແຕ່ລະໄລຍະໃຫ້ເປັນປົກກະຕິ. ສົ່ງເສີມດ້ານຕັ້ງໜ້າ ແລະ ປະຕິບັດນະໂຍບາຍໃຫ້ຖືກຕ້ອງ ແລະ ແກ້ໄຂດ້ານຫຍໍ້ທໍ້ຕ່າງໆໃຫ້ທັນເວລາ.